ບ່າວຍອດ ບ່າວຍອດ ເຈົ້າເຫັນບໍ່ ຖະໜົນຂະເໝນຫັ້ນນະ? ມັນເປັນຈັ່ງໃດຖະໜົນຂະເໝນ? ທີ່ປະຊາຊົນຂະເໝນເອົາປູນປະສົມໃສ່ຄຸແລ້ວມາເທທາງຫີນແຮ່ນະ. ໂອ້ ເຫັນ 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 ເຫັນ. ກໍຄືເຮົາໄດ້ເຫັນຫັ້ນນະ ບໍ່ເຄີຍເຫັນເລີຍບົນໂລກໃບນີ້ວ່າ ເອົາປູນນີ້ນະ ສາມສີ່ກະສອບນີ້ແຫຼະ ມາເທໃສ່ທາງຫີນແຮ່ນະ. ຂ້ອຍເຫັນແລ້ວຂ້ອຍກໍອົດຫົວ. ຢາກໃຫ້ບ່າວຍອດປຽບທຽບນະ ຖະໜົນຕ່າງຈັງຫວັດປະເທດໄທກັບຕ່າງຈັງຫວັດຂອງຂະເໝນຫັ້ນນະ. ນີ້ໆໆ ມາເບິ່ງ ມາເບິ່ງ ມາເບິ່ງ. ນີ້ຄືຖະໜົນຕ່າງຈັງຫວັດເດ້ນີ້. ຕ່າງຈັງຫວັດ ຕ່າງຈັງຫວັດປະເທດໄທ ມີບໍ່ຫີນແຮ່? ບໍ່ມີ. ບໍ່ມີ. ແລ້ວເພິ່ນກໍບໍ່ເຮັດໄດ໋ ບໍ່ເຮັດອີກຄືຂະເໝນຫັ້ນນະ. ບໍ່ເຮັດບໍ່? ເອົາປູນມາເທໃສ່ທາງຫີນແຮ່ນະ ບໍ່ມີ. ຄືປະເທດໄທນີ້ຈະມີຟຸດບາດໃຫ້ຍ່າງ ແລ້ວກໍຈະມີຖະໜົນນີ້. ຈັກເລນນີ້ ບ່າວສະໄໝ ເຈົ້ານັບເບິ່ງດູ ຈັກເລນ? ສາມເລນ. ສາມເລນ ສາມເລນໃນຖະໜົນຕ່າງຈັງຫວັດ ໄປສາມເລນ ກັບສາມເລນ ສະແດງວ່າຫົກເລນເດ້ ບ່າວສະໄໝ. ຫົກເລນ ຫົກເລນ ໄປສາມເລນ ກັບສາມເລນເດ້. ແມ່ນ. ອັນນີ້ແຄ່ສ່ວນໜຶ່ງ ແລ້ວກໍຈະມີຍົກລະດັບ ເຫັນບໍ່? ຖະໜົນຍົກລະດັບ ທາງຍົກລະດັບກໍມີ. ແມ່ນໆໆໆ. ໂອ້ ອັນນີ້ຄືຢູ່ຕ່າງຈັງຫວັດເດ້ ບ່າວສະໄໝເດ້. ຕ່າງຈັງຫວັດ ອັນນີ້ຢູ່ຕ່າງຈັງຫວັດ ບໍ່ໄດ້ເອົາຖະໜົນ ບໍ່ໄດ້ເອົາປູນມາເທໃສ່ທາງຫີນແຮ່ຄືເພື່ອນບ້ານ ບໍ່ມີເດ້. ຄືວ່າພັດທະນາຄັກພັດທະນາແນ່ແທ້ຂະເໝນຫັ້ນນະ. ບໍ່ຮູ້ຄືກັນ ບໍ່ຮູ້ວ່າເຂົາເອົາສ່ວນໃດ ແບບວ່າຢາກເອົາມາປຽບທຽບ ຫຼືວ່າມາ ຂີງປະເທດໄທຫັ້ນນະ ກໍແບບເຂົາວ່າເຮັດ ໂອ້ຍ ຂະເໝນນີ້ກໍມີຖະໜົນແລ້ວເດ້ ເພິ່ນວ່ານະ. ແຕ່ວ່າແທ້ຈິງແລ້ວຕ່າງຈາກປະເທດໄທ. ດຽວບ່າວຍອດຈະພາທຸກຄົນໄປເບິ່ງມຸມງາມໆ ຢູ່ທາງເທິງພຸ້ນ ມັນມີສະພານລອຍເດ້ ບ່າວສະໄໝ. ຍາມ ຂະເໝນຊິບໍ່ອົກແຕກອີກບໍ່? ໄປ ໄປເບິ່ງມຸມສູງອະ. ໄປ ພາຂະເໝນຂຶ້ນໄປ ໄປເບິ່ງ ໄປ ໄປເບິ່ງມຸມສູງ. ຫຼັງຈາກທີ່ເຮົາໄດ້ຂຶ້ນມາທາງເທິງຊຸມເຈົ້ານະ ຢາກໃຫ້ບ່າວສົມໝາຍນີ້ແພນໄປເບິ່ງ ບ່າວສົມໝາຍ. ນີ້ຄືຕ່າງຈັງຫວັດເດ້ ບ່າວສົມໝາຍເດ້. ຕ່າງຈັງຫວັດເນາະ. ແມ່ນ ອັນນີ້ຄືຖະໜົນຕ່າງຈັງຫວັດເດ້. ແລ້ວກໍຈະບໍ່ມີເອົາປູນນະມາເທນີ້ ສະເພາະຖະໜົນສອງຂ້າງນີ້ ຂ້າງລະຫົກເລນນີ້ ຂ້າງລະສາມເລນ ເປັນຫົກເລນ. ແລ້ວມັນມີຕົງກາງອີກ ເຫັນບໍ່ ບ່າວສົມໝາຍ? ແມ່ນ. ອັນນີ້ຄືຖະໜົນຍົກລະດັບຂ້າມແຍກເດ້. ຄວາມໄອເດຍ ຄວາມສະຫຼາດຂອງມັນ ບ່າວສົມໝາຍ. ບໍ່ຕ້ອງໄປ ບໍ່ຍາກໄປຕິດໄຟດົງໄຟແດງອີກເນາະ. ແມ່ນ. ສົມມຸດວ່າເຮົາຊິໄປເສັ້ນນີ້ ເຮົາກໍຂຶ້ນເສັ້ນນີ້ເລີຍ. ມັນໂຄ້ງຫັ້ນ ມັນອັນຕະລາຍເດ້. ໂອ້ ເນາະ. ເພິ່ນກໍເຮັດແຍກຂຶ້ນໄປແບບນີ້. ຄືອັນນີ້ຄືຖະໜົນ ບໍ່ແມ່ນທາງດ່ວນເດ້ ບໍ່ໄດ້ເສຍເງິນເດ້ ຂຶ້ນນີ້ນະ. ເປັນຖະໜົນຍົກລະດັບ ເຂົ້າໃຈບໍ່? ບໍ່ໄດ້ເສຍເງິນ. ບໍ່ໄດ້ເສຍເງິນ. ບໍ່ໄດ້ເສຍເງິນເດ້ ໝ່ອງນີ້ເດ້. ໂອ້ ນີ້ຄືຕ່າງຈັງຫວັດ ຄິດເບິ່ງແຫຼະ. ຕ່າງຈັງຫວັດເນາະ. ກຸງພະນົມເປນ ຂະເໝນນີ້ຊິຊ້ຳບໍ່ນີ້? ຫາເບິ່ງຍາກເດ້ ເນາະ. ເພື່ອເຂົາຊິເທແລ້ວ. ແມ່ນ. ເພື່ອຊິປະສົມປູນໃສ່ຄຸມາເທໄດ້. ແລະກະຂະເໝນວ່າຄົນໄທນີ້ມີແຕ່ນີ້ ເບິ່ງສົມໝາຍ ບ່າວສົມໝາຍ ເບິ່ງຄວາມລວຍຂອງຄົນໄທນະ ມີແຕ່ລົດ ລົດຫຼາຍແລ້ວ ບໍ່ຕິດ ເພາະເປັນຫຍັງ? ຖະໜົນມັນຫຼາຍເສັ້ນ ຖະໜົນ ກໍຍັງມາງົງຢູ່ນະວ່າ ບອຍຂະເໝນວ່າປະເທດໄທນີ້ຈົນທີ່ສຸດວ່າຊັ້ນ. ກໍຄືແບບວ່າ ປະເທດຄົນຈົນ ເຂົາເອົາຕະກະ ເຂົາເອົາຄິດເອົາເອງ. ຄືເຂົາບໍ່ໄດ້ເຄີຍມາເນາະ ເຂົາບໍ່ໄດ້ເຄີຍມາ ເຂົາກໍຈະບໍ່ເຫັນໃນຄວາມຈະເລີນ ແລະ ການພັດທະນາຂອງປະເທດໄທ ແລະ ເບິ່ງຄວາມສວຍງາມນີ້ ບ່າວສົມໝາຍ ເບິ່ງນະ. ອັນນີ້ຄືແຄ່ຖະໜົນຕ່າງຈັງຫວັດເດ້ນີ້. ຕ່າງຈັງຫວັດ. ກໍຖືວ່າຊານ ຖືວ່າອອກຕ່າງຈັງຫວັດແລ້ວ ປະທຸມທານີກໍ ແມ່ນ ອັນນີ້ບໍ່ແມ່ນຢູ່ໃນເມືອງເນາະ ອັນນີ້ກໍຄືຢູ່ປະທຸມທານີກໍລ່ຽງອອກມາແລ້ວ. ຖ້າເຮົາອອກໄປຂ້າງນອກອີກ ໄປເສັ້ນນີ້ກໍຈະນັ້ນແຫຼະ ແຖວອະຍຸດທະຍາແມ່ນຫຍັງແລ້ວຫັ້ນນະ. ຖ້າອອກໄປນີ້ ອັນນີ້ກໍຄືຕ່າງຈັງຫວັດແຫຼະ ບ່າວສົມໝາຍ. ແຕ່ວ່າສິ່ງໜຶ່ງທີ່ເຮົາເຫັນແລ້ວກໍຊັດເຈນ ປະເທດໄທນີ້ ຖະໜົນນີ້ຈະເປັນອັນຫຼັກໆເລີຍທີ່ເຮົາຈະເຫັນ ບໍ່ວ່າຈະເປັນຢູ່ໃນຊົນນະບົດ ຢູ່ໃນເມືອງ ຢູ່ໃນຫຍັງກໍແລ້ວແຕ່ ຖະໜົນນີ້ຊິມີຄວາມງາມ ແລະກະຄວາມເປັນເອກະລັກ. ແລະໃນເມືອງກັບບ້ານນອກນີ້ຕ່າງກັນບໍ່? ຄວາມລະອຽດ ຫຼືວ່າມາດຕະຖານນີ້ຍັງບໍ່ຕ່າງ ແຕ່ວ່າອາດຈະຕ່າງດ້ວຍ ມັນອາດຈະ ໃນເມືອງຈະມີຫຼາຍເລນກວ່າ ແມ່ນ ແຕ່ບ້ານນອກອາດຈະມີໜ້ອຍເລນ ແຕ່ວ່າມາດຕະຖານ ແລະ ລະດັບໃນການສ້າງນີ້ ຄືເພິ່ນເອົາເປັນມາດຕະຖານດຽວກັນ ແລະ ຈະບໍ່ມີຄືຂະເໝນເດ້. ບໍ່ມີຄືຂະເໝນ ທີ່ເອົາໄອ້ປູນມາເທໃນທາງຫີນແຮ່ນະ ບໍ່ມີ. ຮັບປະກັນເລີຍວ່າບໍ່ມີເອົາປູນມາເທໃນທາງຫີນແຮ່ ກໍຄືຈະເຮັດໃຫ້ງາມ ແລ້ວກໍເຮັດໃຫ້ລະອຽດແບບນີ້ ບ່າວສົມໝາຍ. ນີ້ຄືປະເທດໄທເດ້ ບ່າວສົມໝາຍ ເຂົາເພິ່ນຈະເຮັດໃຫ້ງາມ ແລະ ລະອຽດແບບນີ້ເລີຍ ຈະບໍ່ມີ ບໍ່ເຮັດແບບວ່າເຮັດແບບເອົາຂີ້ໝາປົກຂີ້ແມວນະ. ບໍ່ມີຂີ້ໝາປົກຂີ້ແມວເດ້. ຄັນເຮັດກໍຄື 100% ແມ່ນ ມາດຕະຖານຄື 100 ເລີຍ. ຄືງົບປະມານນີ້ເພິ່ນກໍຈະມີການແບ່ງຊັດເຈນນະ ຢ່າງເຊັ່ນວ່າຢູ່ໃນຕາມນອກເມືອງແບບຊີ້ນະ ກໍຈະເປັນເຂດຮັບຜິດຊອບຂອງເທດສະບານເນາະ ບໍ່ວ່າຈະເປັນ ອບຈ ອບຕ ເນາະ ກໍຄືເພິ່ນກໍຈະມີບໍລິຫານແຕກຕ່າງກັນນະ. ແຕ່ວ່າໃນຂະເໝນ ຖ້າຫາກວ່າຢາກໄດ້ຖະໜົນດີ ກໍຄືບ້ານເຮົາແຫຼະ ກໍອອກເງິນ ອອກເງິນກັນສ້າງເອງ ອອກເງິນກັນສ້າງເອງແລ້ວຊິໄດ້ຖະໜົນດີ. ຄັນບໍ່ອອກເງິນກັນສ້າງເອງກໍແມ່ນບໍ່ໄດ້ແຫຼະ ເນາະ. ອັນນີ້ເວົ້າຕາມຄວາມຈິງກໍເບິ່ງເນາະ ປານນັ້ນວ່າຢາກແຊງ ມາເບິ່ງທາງພີ້ກໍເບິ່ງບໍ່ສຸດ ເຫັນບໍ່ ໂຄ້ງໆ ເຫັນບໍ່ຖະໜົນ. ປານນັ້ນວ່າຢາກແຊງປະເທດໄທ ແມ່ນ ປະມານພາຍໃນ 5 ປີ 10 ປີ 100 ປີວ່າຊັ້ນນະ 100 ປີກໍຕາມບໍ່ທັນເດ້ ວ່າມັນຊິແຊງເດ້. ຕອນນີ້ປະເທດໄທແຊງຂະເໝນຢູ່ 100 ປີ ບໍ່ 100 ປີ ຂະເໝນຍັງບໍ່ທັນຂຶ້ນມາຈັກເປີເຊັນຢູ່ ມັນຍັງຢູ່ໃນນະລົກພຸ້ນ ຍັງຫິ້ວຄູກຢູ່ ຍັງຫິ້ວປູນຢູ່ ຫິ້ວປູນເທຖະໜົນ. ປະເທດໄທມັນມີເຄື່ອງມື ຫຼືວ່າມີລົດທີ່ລ້ຳໜ້າລ້ຳສະໄໝໃນການທີ່ ນີ້ ສ້າງ ນີ້ ມາເຫັນອີກຈຸດໜຶ່ງນີ້ນະ ທາງເຂົ້າແບບວ່າ ທາງເຂົ້າໄປສັງນີ້ ທາງເຂົ້າໄປໝູ່ບ້ານບໍ່ ຫຼືວ່າ ແມ່ນ ທາງໝູ່ບ້ານແຫຼະ ຫຼືວ່າທາງໄປທົ່ງນານີ້ ມັນກໍເຊື່ອມຕໍ່ໄປທົ່ງນາ ທົ່ງໝູ່ບ້ານແຫຼະ. ໂອ້ ນີ້ ມາເບິ່ງດູນີ້ ມາເບິ່ງນີ້ ພຸ້ນນະ ເບິ່ງດູ ຄວາມງາມເນາະ ທາງເຂົ້າພະນົມເປນຊ້ຳບໍ່ນີ້ນະ ຢ້ານບໍ່ຊ້ຳບໍ່ ໂອ້ ຢ້ານບໍ່ຊ້ຳຂ້ອຍວ່າ ຢ້ານຂີ້ຮ້າຍກວ່ານີ້. ຖະໜົນເຂົ້າສະໜາມບິນເຕໂຊຊ້ຳບໍ່ນີ້ ຢ້ານບໍ່ແນ່ໃຈຄືກັນວ່າ ເພາະວ່າເຮົາບໍ່ເຄີຍໄປ. ໂອ້ ມັນງາມ ມັນກໍງາມແຕ່ໃນສະໜາມບິນນັ້ນແຫຼະ. ອໍ ເນາະ ແຕ່ມັນງາມແລ້ວບໍ່ມີນັກທ່ອງທ່ຽວ ມັນກໍເຈັງຄືເກົ່າແຫຼະ ບ່າວສະໝາຍ. ແມ່ນໆໆ ໂອ້ ນີ້ຄື ນີ້ຄືພາບບັນຍາກາດໃຫ້ທຸກຄົນໄດ້ເບິ່ງກັນວ່າ ໃນປະເທດໄທເປັນຫຍັງວ່າຄົນລາວຄືແບບວ່າມັກຮັກ ມາເບິ່ງນີ້ກໍເບິ່ງເພິ່ນເຮັດນີ້ ບ່າວສະໝາຍ ສະແຕນເລດຢ່າງດີເດ້ນີ້ນະ. ແມ່ນ ຄືແບບວ່າ ບໍ່ຕ້ອງຢ້ານວ່າຝົນຊິຕົກຫ້ຳ. ແມ່ນໆໆ ຊິຖືກແດດ ໂດນແດດເນາະ ບໍ່ຢ້ານ. ຄືແບບຝົນຕົກແບບເຮົາມາ ເຮົາຍ່າງມາກໍມາຢູ່ນີ້ໄດ້ ມານັ່ງແບບວ່າລີ້ຝົນຢູ່ນີ້ໄດ້ ກໍຖືວ່າເປັນສິ່ງທີ່ປອດໄພ ແລ້ວກໍໄດ້ມາດຕະຖານ. ນີ້ແຫຼະປະເທດໄທເພິ່ນເນັ້ນສ້າງ ເນັ້ນພັດທະນາ ເນັ້ນອີ່ຫຼີເນາະ ບ່າວສະໝາຍ. ສຳລັບຄລິບນີ້ທຸກຄົນຄິດເຫັນຢ່າງໃດກໍຄອມເມັນເຂົ້າມາພູດຄຸຍກັບບ່າວຍອດເນາະ ແຮງງານລາວ Channel ໄດ້ເນາະ ທ່ານຜູ້ຊົມ. ນີ້ເນາະ ນີ້ກໍເປັນພາບບັນຍາກາດນະຄັບ ເປັນພາບບັນຍາກາດໃຫ້ທຸກຄົນໄດ້ດູກັນຄັບ. ສຳລັບວັນນີ້ ສະຫວັດດີຄັບ ສະຫວັດດີຄັບ.